ປ້າ ກູຊິຕາຍມື້ນີ້. ມື້ນີ້ເຮົາຊິມາທົດລອງການຕົ້ມໄຂ່ໃຫ້ເປັນສີຕາມໃຈທີ່ເຮົາຕ້ອງການ. ຂັ້ນຕອນທີໜຶ່ງກໍຄືເລືອກນ້ຳຕາມທີ່ເຮົາຕ້ອງການ ເຊັ່ນເປັນສີຂຽວຕ່າງໆ. ຂັ້ນຕອນທີສອງກໍຄືຊື້ໄຂ່ມາ ແລະ ຂັ້ນຕອນທີສາມຄືນຳເອົາໄປຕົ້ມເນາະ. ໃສ່ນ້ຳຕົ້ມໄຂ່. A few minutes later. ເຮົາໄປຕົ້ມມາແລ້ວ ຫຼັງຈາກນັ້ນເຮົາກະເອົາໄປຕົ້ມໃສ່ສີ. 5 minutes later. ກິ່ນມັນຢາກອອກມິຣິນດາເນາະ ສ່ວນລົດຊາດນີ້ ລົດຊາດເປືອກນອກມັນຢາກຫວານໆ ຂ້າງໃນມັນກໍຊິເປັນສີເຫຼືອງຄືເກົ່າເນາະ ສ່ວນໄຂ່ຂ້າງໃນລອງຊິມເບິ່ງ. ໂອເຄ ໂອເຄ ໃຊ້ໄດ້ ສາມາດກິນໄດ້ ແຕ່ກໍບໍ່ແຊບເທົ່າໄຂ່ທຳມະດາ. ປ້າ ກູຊິຕາຍມື້ນີ້. ປ້າ ກູຊິຕາຍມື້ນີ້. ເອີ ແມ່ງຫວານແຊບເລີຍ. ປ້າ ກູຊິຕາຍມື້ນີ້. ເອີ ແມ່ງລົດຊາດອີ່ຫຼີດີ ແມ່ງຫວານອີ່ຫຼີ. ແຊບ ແຊບ ແຊບ. ຜ່ານການຊີມມາເນາະ ລົດຊາດກໍຖືວ່າໂອເຄຢູ່ເນາະ. ຖ້າຜູ້ໃດສົນໃຈທີ່ຈະເຮັດກໍເຮັດຕາມຂອງເຮົາໄດ້ເລີຍເນາະ ລົດຊາດຖືວ່າໃຊ້ໄດ້ຢູ່. ແລ້ວກໍສຸດທ້າຍນີ້ ຂໍຝາກໃຫ້ກົດ Subscribe ພວກເຮົາແດ່ເດີ. ຂອບໃຈ.